ຕົ້ມໄກ່ພີ່ນ້ອງເນາະ. ໄປຊື້ໄກ່ມາຕົ້ມ ເພາະວ່າບ່າວຕຽງເພິ່ນກິນບໍ່ໄດ້ນະພີ່ນ້ອງເນາະ ແບບເຜັດໆ ຕຸ້ງພີ່ນ້ອງເອີຍ. ແລ້ວກໍຜັກຂົມ ຍອດຜັກຂົມຫັ້ນແຫຼະ ແຈ່ວພີ່ນ້ອງເນາະ. ໄປຍາມໃດເພິ່ນກໍຕ້ອນຮັບຍາມນັ້ນນະ ນິໄສດີພີ່ນ້ອງເອີຍເນາະ. ທາງຄອບຄົວນ້ອງເມກເຫງົາມາຢູ່ ເພາະວ່າທ້ອງຟ້າກໍເຫງົາມາຢູ່ພີ່ນ້ອງເອີຍເນາະ ມືດ ຄືຝົນຊິຕົກແຫຼະນີ້. ພີ່ນ້ອງເອີຍເນາະ ເປີດພາບມາບາດນີ້ ພີ່ເດີ ພີ່ນ້ອງເດີ ຢູ່ເຮືອນຄົວພີ່ນ້ອງເນາະ. ເຮັດຢູ່ເຮັດກິນພີ່ເນາະ ລໍຖ້າທາງບ່າວຕຽງເພິ່ນມາກັບນ້ອງເມກພີ່ເນາະ. ກິນເຂົ້າກິນນ້ຳແຕ່ລະມື້ນັ້ນແຫຼະ ຖ້າເພິ່ນລົງມາ ບ່າວນົງກໍຊິເຮັດຂອງຢູ່ຂອງກິນຕອນເຊົ້າໆ ພີ່ນ້ອງເນາະ. ບາງຄັ້ງກໍໄດ້ຖ່າຍ ບາງຄັ້ງກໍບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ເຮັດຢູ່ເຮັດກິນກ່ອນພີ່ນ້ອງເນາະ ຕົ້ມໄກ່ ເຮັດກິນແລ້ວຈຶ່ງຊິອາບນ້ຳອາບໃນພີ່ນ້ອງເນາະ. ລໍຖ້າທາງບ່າວຕຽງເພິ່ນມາ ເພາະວ່າເພິ່ນໄປນອນຢູ່ເຮືອນພັກພີ່ເນາະ ມາຄືນນີ້ ວານນີ້ເພິ່ນມາພີ່ເນາະ ຕອນເຊົ້າພໍດີຮອດ ເພິ່ນມາແຕ່ຄືນ ດຶກຄືນເພິ່ນມາເນາະ. ພໍດີຕອນເຊົ້າມາຮອດພີ່ນ້ອງເນາະ ຮອດປະມານຢູ່ 1 ໂມງພີ່ເນາະ 1 ໂມງທ່ຽງ ເພິ່ນມາຮອດ ບ່າວນົງກໍເລີຍວ່າ ເຮັດຢູ່ເຮັດກິນຖ້າເພິ່ນ ເພິ່ນອາບນ້ຳອາບໃນ ແລ້ວກະອອກເດີນທາງມື້ໃດ ມື້ນີ້ຊິໄປໃສກະລໍຕິດຕາມເບິ່ງຕາມຊົມພີ່ນ້ອງເນາະ ວ່າຊິອອກເດີນທາງໄປທາງໃດກັບບ່າວຕຽງເພິ່ນ ຊິຈີ່ບັກເຜັດພີ່ນ້ອງເນາະ ເຮັດແຈ່ວ ອັນນີ້ບ່າວນົງຕົ້ມໄກ່ພີ່ນ້ອງເນາະ ໄປຊື້ໄກ່ມາຕົ້ມ ເພາະວ່າບ່າວຕຽງເພິ່ນກິນບໍ່ໄດ້ນະພີ່ນ້ອງເນາະ ແບບເຜັດໆ ຫັ້ນນະ ກໍເລີຍວ່າຕົ້ມເອົາ ແລ້ວກໍເຮັດແຈ່ວນຳແດ່ເນາະ. ບາງທີນ້ອງເມກເພິ່ນຢາກກິນ ກໍເລີຍຊິເຮັດຈຸເຮັດແຈ່ວໜ້ອຍໜຶ່ງເນາະ ແລ້ວກໍຕົ້ມຜັກພີ່ນ້ອງເນາະ ບ່າວນົງຕົ້ມ ນີ້ ຜັກ ມີຜັກກວາງຕຸ້ງບໍ່ ຜັກກວາງຕຸ້ງພີ່ນ້ອງເອີຍ ແລ້ວກໍຜັກຂົມ ຍອດຜັກຂົມຫັ້ນແຫຼະ ຊິ ໂຕນີ້ເຮັດແຈ່ວ ແລ້ວກໍກິນກັບແຈ່ວ. ກໍເລີຍວ່າລໍຖ້າເພິ່ນມາພີ່ເນາະ ຕົ້ມໄວ້ ຕົ້ມຢູ່ກິນໄວ້ພີ່ນ້ອງເອີຍເນາະ. ບ່າວນົງກະເປັນຫວັດພີ່ນ້ອງເອີຍເນາະ ບໍ່ຊົງບໍ່ເຊົາຈັກເທື່ອ. ໂອ້ ຕົ້ມເປື່ອຍໆ ພີ່ນ້ອງເອີຍເນາະ ເຮັດເປື່ອຍໆ ມັນຈັ່ງແຊບ. ທາງນ້ອງ ທາງຫຼານພີ່ເນາະ ເພິ່ນກະງານດອງຫັ້ນນະ ທາງບ່າວນົງກະຈັກຊິຈັ່ງໃດນະ ຈັກຊິໄປທາງໃດເນາະ ໄປກະບ່າວຕຽງເພິ່ນມາອີກພີ່ນ້ອງເອີຍເນາະ. ແລ້ວກະເຮັດຢູ່ເຮັດກິນເພິ່ນກະເທີນນະເດ້ ບ່າວນົງ ກໍເລີຍວ່າທາງນ້ອງເພິ່ນ ເພິ່ນວ່າຜູກຄໍຕໍ່ແຂນມື້ນີ້ພີ່ເນາະ ກໍເບິ່ງກ່ອນ ບາງທີກິນເຂົ້າແລ້ວ ໃຫ້ບ່າວຕຽງເພິ່ນກິນແລ້ວ ບາງທີເພິ່ນ ເຮົາເດີນທາງໄປເນາະ ບ່າວນົງກະຊິເດີນທາງໄປ ບາງທີກໍເບິ່ງກ່ອນເນາະ ແລ້ວແຕ່ສະດວກ ເພາະວ່າຈັດງານແຕ່ງງານນ້ອຍໆ ພີ່ເນາະ ທາງຊົນນະບົດນັ້ນແຫຼະ ກໍນ້ອຍສຳລັບ ໃຫຍ່ສຳລັບຊົນນະບົດເນາະ ນ້ອຍສຳລັບຕົວເມືອງ ເພິ່ນວ່າ ແຕ່ວ່ານ້ອງຍັງບໍ່ໄດ້ໄປ ບາງທີຊິໃຫ້ແຕ່ພັນລະຍາເພິ່ນໄປພີ່ນ້ອງເອີຍເນາະ. ໂອ້ຍ ມີແຕ່ລໍຖ້າບ່າວຕຽງເພິ່ນ ມາພີ່ນ້ອງ ເຮັດຢູ່ເຮັດກິນ ເປັນຫວັດຕັນດັງເລີຍພີ່ນ້ອງ ແລ້ວກໍເຈັບຜົງດັງນີ້ ບ່າວນົງເຈັບແຕ່ດົນເລີຍ ແຕ່ໄດ້ລະ 2 ປີ 3 ປີພີ່ນ້ອງເນາະ ແຕ່ກໍບໍ່ເຊົາ ຈັກຊິເປັນເຮັດຈັ່ງໃດ ພີ່ນ້ອງເນາະ ບ່າວນົງຊິຈີ່ເຜັດກ່ອນ ຕຳແຈ່ວ. ປີ້ງໝາກເຜັດຕຳແຈ່ວພີ່ນ້ອງເນາະ. ແຈ່ວໝາກເລັ່ນພີ່ນ້ອງເອີຍເນາະ. ກັບຕາຈະບັງໜ້ອຍໜຶ່ງເດີພີ່ນ້ອງເດີ ບໍ່ມີຂາຈັບກ້ອງ ເອົາໃຫ້ນ້ອງຊາຍໝົດແຫຼະ ຂາຈັບກ້ອງ ໃຫ້ບ່າວມິກກັບບ່າວຊາຍ ບ່າວຊາຍກະກັນສັ່ນໃຫ້ເພິ່ນ ເພາະເພິ່ນໂທລະສັບເພິ່ນບໍ່ໄດ້ ກັນສັ່ນບໍ່ໄດ້ພີ່ນ້ອງເນາະ ບ່າວມິກກະບໍ່ມີຂາຈັບກ້ອງຫັ້ນນະ ແລ້ວບ່າວນົງເອົາໃຫ້ເພິ່ນອີກ ໃນບ່າວນົງເອງບໍ່ມີບັດ ນັ່ງຂໍໂທດຂໍອະໄພເດີພີ່ນ້ອງເດີເນາະ ໃສ່ສົ້ງຂາສັ້ນ. ນີ້ ປີ້ງໝາກເຜັດ ຊິປຸງກ່ອນ ສຸກແລ້ວພີ່ນ້ອງເອີຍເນາະ ແຕ່ດົນ. ປະດົນຊິ ນ້ຳຊິເປື່ອຍເດ້ ແຕ່ດົນແລ້ວເດ້ ສຸກແລ້ວພີ່ນ້ອງ. ປຸງໄວ້ອີກກ່ອນ. ປີ້ງອັນນີ້ພີ່ນ້ອງເອີຍເນາະ. ອ້າຍ ປາແດກເລີຍ ໄປຢູ່. ໄຟແຮງນີ້. ຄືນນີ້ກິນເຂົ້າຢູ່ເຮືອນນ້ອງເມກພີ່ນ້ອງເອີຍເນາະ ບ່າວນົງເອີຍ ກິນເຂົ້າຢູ່ເຮືອນເພິ່ນ ເພາະວ່ານ້ອງເມກວ່າເມືອກິນເຂົ້າຢູ່ເຮືອນ. ເລີຍໄປກິນເຂົ້າຢູ່ເຮືອນນ້ອງເພິ່ນພີ່ນ້ອງເນາະ. ພໍ່ແມ່ເພິ່ນກໍນິໄສດີດີພີ່ນ້ອງເອີຍ. ໄປຍາມໃດເພິ່ນກໍຕ້ອນຮັບຍາມນັ້ນນະ ນິໄສດີພີ່ນ້ອງເອີຍເນາະ. ທາງຄອບຄົວນ້ອງເມກ ບ່າວຕຽງກໍຢູ່ບໍ່ດົນດອກພີ່ນ້ອງເນາະ ຢູ່ແຕ່ມື້ນີ້ ມື້ອື່ນເພິ່ນກໍກັບແລ້ວນະ. ຕາມເບິ່ງເພິ່ນວ່າມື້ອື່ນກໍກັບ ເພາະວ່າແມ່ເພິ່ນກະຄື FC ຮູ້ແຫຼະ ຕ້ອງໄດ້ໄປຟອກເພິ່ນນະຕະຫຼອດພີ່ນ້ອງເນາະ ຟອກໄຕຕະຫຼອດ. ກໍເລີຍວ່າ ບ່າວຕຽງນີ້ຢູ່ບໍ່ດົນພີ່ນ້ອງ ເພິ່ນກໍມາເອົາໂພຍມາ ເອົາໂພຍມາຊື່ໆ ພີ່ນ້ອງເນາະ ເອົາໂພຍມາ ມາໄວ້ນະ ມັນ ເພາະວ່າຈັກໜ້ອຍຝົນຊິຕົກ ເພາະມັນເງົາໆມາຢູ່ ເພາະວ່າທ້ອງຟ້າກໍເງົາມາຢູ່ພີ່ນ້ອງເນາະ ມືດ ຄືຝົນຊິຕົກແຫຼະນີ້. ຖ້າຝົນຕົກ ເພິ່ນກໍຊິປູກເລີຍພີ່ນ້ອງເນາະ ຖ້າຝົນຕົກກໍຊິປູກເລີຍ ຕາມບ່າວຕຽງວ່າ ກະປູກກະດີຄືກັນພີ່ນ້ອງເນາະ ເພາະວ່າປູກແຕ່ຫົວປີນີ້ມັນຊິງາມ ເພາະວ່າສັດຕູພືດມັນບໍ່ຫຼາຍປານໃດນະພີ່ນ້ອງເນາະ. ຄັນເຮົາປູກຫຼ້າໆນີ້ມັນສັດຕູພືດຫຼາຍເດ້ພີ່ນ້ອງເນາະ ເປັນຈະຫຼອກຈະລໍ ຈິໂປມຫັ້ນແຫຼະ. ແລ້ວກະ ແມງໄມ້ພີ່ເນາະ ກັດໃບຫຍັງນະ. ຖ້າປູກຍາມນີ້ນີ້ ຝົນຕົກແລ້ວ ໂອ້ ຍືນເລີຍພີ່ເນາະ ງາມ. ແລ້ວກໍບ່າວຕຽງເພິ່ນປັບດິນ ໂອ້ ງາມພີ່ເນາະ ເພິ່ນປັບດິນປັບດອນ ຖືວ່າມາດຕະຖານສ່ຳບໍລິສັດເລີຍ ແບບບໍລິສັດເລີຍນະ ເພິ່ນເຮັດຄັກພີ່ນ້ອງເນາະ. ບ່າວນົງເຫັນແລ້ວກະ ໂອ້ ແບບງາມພີ່ເນາະ ແລ້ວກະປູກແລ້ວກໍ ໂອ້ ງາມໂລດນະ ເພາະບ່າວນົງເຄີຍປູກນະ ເພິ່ນເຮັດປັບຄັກແນ່ ໂອ້ ໄດ້ເລື່ອງພີ່ເນາະ. ຖືວ່າເວລາມັນເປັນມັນງາມຫຍັງນີ້ ໂອ້ ຂຽວທຸ່ມ ແລ້ວເປັນແຖວພີ່ເນາະ. ແລ້ວກໍສາຍພັນ ທາງກາເຟເພິ່ນ ເພິ່ນເອົາສາຍພັນໂຕດີນະ ໂຕມືຍາວພີ່ເນາະ ສາຍພັນມືຍາວ ຄືວ່າກ້ານຍາວ ກິ່ງຫັ້ນນະພີ່ນ້ອງເນາະ ກິ່ງຈຶ່ງຈະຍາວ ກິ່ງງາ ມັນຊິໄດ້ຜົນຜະລິດຫຼາຍ ແລ້ວກະມັນຕ້ານເຊື້ອໂລກໄດ້ດີພີ່ເນາະ ເປັນແຕ່ພວກເປັນກ້ານໂຕແດງ ຍອດແດງ ບໍ່ຄັກປານໃດພີ່ນ້ອງເນາະ. ເຮັດຢູ່ເຮັດກິນພີ່ນ້ອງເອີຍເນາະ ຖ້າບ່າວຕຽງເພິ່ນ ບ່າວນົງວ່າ ບ່າວນົງເອງຍັງຢາກຕັດຖິ້ມພີ່ນ້ອງ ສວນກາເຟໂຕມັນແກ່ແຮງນີ້ ທີ່ບ່າວນົງໄປຖ່າຍ FC ເຫັນເນາະ ມັນແກ່ເກີນ ກໍ 10 ປາຍປີພີ່ເນາະ. ຖ້າວ່າເຮົາດູແລຫຍັງຮັກສາ ໃສ່ຟອກໃສ່ຝຸ່ນ ກໍລະດັບ 20 ປາຍປີພຸ້ນແຫຼະ 20 30 ພຸ້ນແຫຼະ ຈັ່ງມັນຊິຕາຍນະ. ແຕ່ວ່າວັນນີ້ບ່າວນົງບໍ່ໄດ້ດູແລປານນັ້ນເນາະ ບ່າວນົງກໍບໍ່ໄດ້ໃສ່ຊອກໃສ່ຝຸ່ນເກີນ ຄຳວ່າສ່ຳບໍລິສັດ ບ່າວນົງໃສ່ມີແຕ່ຝຸ່ນ ເອີ້ນວ່າມັນບໍ່ພໍນະພີ່ນ້ອງເນາະ. ໃສ່ພໍມັນກໍແບບເກີນ ມັນແບບບໍລິສັດກໍງາມເນາະ ເພາະວ່າກາເຟນີ້ຢູ່ໄດ້ປະມານ 30 ພຸ້ນແຫຼະ ເພາະເຮົາຕັດເດ້ 30 40 ປີພຸ້ນແຫຼະ ເພາະຕັດມັນກໍປົ່ງໃໝ່ນະ ແງ່ແໜງ ງາແໜງປົ່ງໃໝ່ອີກພີ່ນ້ອງເອີຍເນາະ. ໂອເຄ ຊິຕຳນີ້ກ່ອນພີ່ນ້ອງເອີຍເນາະ ຕຳແຈ່ວກ່ອນ. ແຈ່ວ ບໍ່ເຜັດນີ້ ບໍ່ເຜັດປານໃດດອກພີ່ນ້ອງ ເຜັດ ພິກເລີຍ ແດງຊື່ ວ່າຢູ່ເວົ້າເດ້ເນາະ ບໍ່ແມ່ນແດງຊື່ເດ້ພີ່ນ້ອງເນາະ. ແຈລົດຢູ່ໃສ ແຈລົດ ພີ່ນ້ອງເອີຍ ຕຳໃສ່ໝາກເລັ່ນເນາະ. ບໍ່ໄດ້ໃສ່ນັ້ນເດ້ ບໍ່ໄດ້ໃສ່ປາແດກ. ພໍ ພີ່ນ້ອງເນາະ ເຮັດແຈ່ວ ໃສ່ນ້ຳປາໜ້ອຍໜຶ່ງ. ເຮັດກິນຖ້າບ່າວຕຽງເພິ່ນເນາະ ບ່າວນົງກໍເຮັດຄູ່ເຊົ້ານີ້ເນາະ ຖ້າບ່າວຕຽງມາ ຖ້າວ່າທັນ ຊ່ວງແລກທີ່ບ່າວຕຽງມາຄູ່ເຊົ້າຄູ່ແລງນີ້ເນາະ ແຕ່ບ່າວນົງກໍບໍ່ໄດ້ຖ່າຍຄລິບດອກ ບ່າວຕຽງກໍວ່າຖ່າຍຄລິບເລີຍຕິ ບ່າວນົງເຮັດກິນເຮັດຫຍັງຫັ້ນນະ ກະບໍ່ມີເວລາ ມີເວລາພີ່ນ້ອງເນາະ ຄືນີ້ແຫຼະ ບໍ່ໄດ້ຈັບ ບໍ່ມີຄົນຈັບກ້ອງຈັບຫຍັງຫັ້ນນະ ເພາະວ່ານ້ອງຕາກໍຕ້ອງໄປໂຮງຮຽນພີ່ນ້ອງເນາະ ແລ້ວກໍບ່າວນົງກໍບໍ່ໄດ້ຈັບກ້ອງພີ່ນ້ອງເນາະ ກໍເລີຍວ່າເຮັດກິນຖ້າໄວ້ໃຫ້ເພິ່ນ ເພິ່ນມາພີ່ນ້ອງເນາະ ຈຶ່ງຕົ້ມຜັກ ແລ້ວກະຕົ້ມໄກ່ແດ່ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເອົ້າ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະບໍ່ມີຫຍັງຫຼາຍພີ່ນ້ອງ ມີເຮັດຢູ່ເຮັດກິນ ລໍຖ້າທາງບ່າວຕຽງເພິ່ນມາພີ່ນ້ອງ ແລ້ວກະຊິອອກເດີນທາງພີ່ນ້ອງ ວ່າຊິໄປໃສຕໍ່ມື້ນີ້ ກະລໍຕິດຕາມເບິ່ງຕາມຊົມເດີພີ່ນ້ອງເດີເນາະ ທັງສອງທາງ ບ່າວຕຽງ ທອງ ແລ້ວກະທີມງານໝົດສູ່ຄົນພີ່ນ້ອງເອີຍເນາະ ລໍເບິ່ງລໍຊົມວ່າຊິໄປໃສພີ່ນ້ອງເອີຍເນາະ ກະລໍຕິດຕາມເບິ່ງຕາມຊົມ ກະທ້າຍສຸດນີ້ບ່າວນົງກະຊິລໍອາບນ້ຳອາບໃນ ແລ້ວກະແຕ່ງຢູ່ກິນຖ້າເພິ່ນໄວ້ພີ່ນ້ອງເນາະ ມາແລ້ວກະເດີນທາງໄປພີ່ນ້ອງເນາະ ກະທ້າຍສຸດນີ້ບ່າວນົງກະຂໍອວຍພອນໃຫ້ເນາະ ທາງ FC ເນາະ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມຄລິບບ່າວນົງແຕ່ຕົ້ນຈົນຈົບຄລິບ ພໍ່ແມ່ພີ່ນ້ອງເນາະ ແລ້ວກໍໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ ມາຄອມເມັນໄວ້ເນາະ ແລ້ວກໍບໍ່ຂ້າມໂຄສະນາ ກໍຂອບໃຈຫຼາຍ ກໍຂໍໃຫ້ FC ແລະຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.